ທາງຊ່າງເພິ່ນຈະນັ້ນກໍແປັບພຸ້ນແຫຼະ ໄປເຮືອນເບົາຕູນແດ່ ເຮືອນນ້ອງເດີມແດ່ເນາະ ທາງຊ່າງແດງເພິ່ນກໍໄດ້ຊ່ອຍທາງນ້ອງເດີມ ແລະ ທາງເບົາຕູນ ບໍ່ທວງບໍ່ທັນຄືກັນເພິ່ນ ແຕ່ວ່າຢາກຊ່ອຍ ຈຳເປັນ ຢາກຊ່ອຍທາງນ້ອງເພິ່ນ ວຽກຫຼາຍຄືກັນ ຊ່າງແດງ. ນີ້ ຊິຖິ້ມຢູ່ນີ້ບໍ່? ຊິຈູດຢູ່ນີ້ບໍ່? ຈູດເບິດຫັ້ນ. ໂອເຄ ເປີດພາບມາທີ່ເບົາຝົນເນາະພີ່ນ້ອງ. ຕອນນີ້ເບົາຝົນກໍຢູ່ທີ່ບ້ານນ້ອງເດີມເນາະ ບ້ານອະດີ ເມືອງທ່າແຕງ ແຂວງເຊກອງເນາະ. ເພາະວ່າເບົາຝົນກໍໄປຫາທາງນ້ອງເພິ່ນກໍສີ່ມື້ແລ້ວເນາະ ເບົາຝົນບໍ່ໄດ້ໄປຖ່າຍຄລິບ. ຂໍໂທດຂໍອະໄພຜູ້ໃຫຍ່ໃຈບຸນ FC ຫຼາຍໆເດີ ເນື່ອງຈາກວ່າເບົາຝົນກໍພໍດີຄາວຽກເນາະ ສອງສາມມື້ນີ້ ເບົາຝົນກໍເລີຍບໍ່ໄດ້ໄປຖ່າຍຄລິບກັບທີມງານເນາະ. ມື້ນີ້ກໍໄດ້ມາຫາທາງນ້ອງເດີມເນາະ ເບົາຝົນກໍບໍ່ຮູ້ ຄິດວ່າຊ່າງເພິ່ນມາເຮັດວຽກເນາະ ເພາະວ່າທາງແມ່ພິມເພິ່ນໄດ້ໂອນເງິນມາໃຫ້ເບົາຝົນເນາະ ຊື້ຊີ້ນໃຫ້ຊ່າງຫັ້ນແຫຼະ ໃຫ້ນ້ອງເດີມທອດຊີ້ນ ແລ້ວກໍຕຳໝາກແຕງປະມານນັ້ນແຫຼະ. ເບົາຝົນກໍໄດ້ຊື້ມາ ແຕ່ວ່າມາປຶບແລ້ວຕົກໃຈ ບໍ່ເຫັນຊ່າງ. ແຕ່ກໍບໍ່ເປັນຫຍັງເນາະ ເພາະວ່າມື້ນີ້ເບົາຝົນກໍໄດ້ຕັ້ງໃຈມາຫາທາງນ້ອງເດີມເພິ່ນ ເຖິງຊ່າງບໍ່ມາ ເບົາຝົນກໍຊິມາຫານ້ອງເພິ່ນຄືເກົ່າ. ມາ ເອົາເຄື່ອງນີ້ໄປໃຫ້ນ້ອງເດີມກ່ອນ ຊື້ M100 ຊື້ອັນນີ້ໄປໃຫ້ຊ່າງ ຄິດວ່າຊ່າງມາເຮັດວຽກ ຊື້ອາຫານ ແຕ່ກໍບໍ່ເປັນຫຍັງ ມີຕູ້ເຢັນຢູ່ ນ້ອງເດີມ ບໍ່ມີເນາະ ຫາໃສ່ຕູ້ ຫຼືວ່າເບົາຝົນເອົາເມືອແຊ່ຢູ່ບ້ານເນາະ. ເບິ່ງແຮ່ຊາຍເຕັມ ກອງເບີເລິນເທິນເຖິກຢູ່ນີ້. ໜັກເດ້. ສະບາຍດີເດີອ້າຍຝົນ ສະບາຍດີເດີອ້າຍຝົນ. ໂດຍສະບາຍດີເດີພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ. ສະບາຍດີ. ໂດຍ ສະບາຍດີມືກ້ອງນຳ. ໂດຍສະບາຍດີຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງເບົາຝົນແຕ່ຕົ້ນຈົນຈົບ. ບໍ່ແມ່ນແລ້ວເວີຍ ຈົບຄລິບ ລືມ ບໍ່ໄດ້ຖ່າຍຄລິບດົນ ລືມ. ໂອເຄ ພີ່ນ້ອງ ມື້ນີ້ເບົາຝົນກໍມາຫາທາງນ້ອງເພິ່ນ. ເອົາ ຊີ້ນໝູ ໝູພີຊີຫຍັງ ຊີພີ. ບໍ່ມີຕູ້ເຢັນ ໃຫ້ອ້າຍສາຍຝົນເມືອແຊ່ຢູ່ບ້ານ. ເອົາເມືອແຊ່ເນາະ ໂຕນີ້ເອົາເມືອແຊ່ເນາະ. ໂຕນີ້ໝາກແຕງບໍ່ເອົາເມືອດອກ ກິນ ຕຳກິນຢູ່ນີ້. ໂດຍ M100 M150 ເອົາໄວ້ກິນ. ໂຕນີ້ເອົາ ເບົາຝົນຊິເອົາເມືອແຊ່ພຸ້ນນະ. ກຳລັງປັດກວາດ ໄປນີ້ກ່ອນ ເດີນບ້ານ. ປັດກວາດ. ໂດຍ. ຂຸດຈັກຂຸມລະ? ສອງຂຸມ. ສອງຂຸມ. ມີແຕ່ສອງຂຸມບໍ່? ຂຸດຫຼືວ່າສີ່? ສອງ. ໂອ້ ເຮັດສອງແບບແຕ່ນີ້ມານີ້ເນາະ. ໂດຍ. ຈັກບໍ່ຮູ້ຄືກັນ ໝົດແບບໃດເພິ່ນຊິເຮັດ. ນ້ອງເດັ່ນກັບຊ່າງແດງຂຸດເມື່ອວານ. ເສົາຢູ່ ໄປເອົາເສົາບໍ່ ຫຼືໄມ້ແປ້ນ? ໄປເອົາໄມ້ແປ້ນ. ມື້ນີ້ຫວາ? ໂດຍ. ຢູ່ທົ່ງຫວາຍ. ໄມ້ແປ້ນຢູ່ເຮືອນພີ່ອ້າຍ? ໂດຍ. ມີຄົນຢູ່ຫັ້ນບໍ່? ມີ. ບອກແລ້ວແຕ່ເຊົ້າໃຫ້ພວກປ້າ. ເອີ ບາງເທື່ອນ້ອງເດີມບໍ່ໄດ້ເມືອນຳ. ໂດຍ. ເພາະວ່າເບົາຝົນຊິເອົາມາເອງເລີຍນະ ຢາກເອົາເມືອຢູ່ ແຕ່ວ່າລົດຄັນດຽວເດ້ ສາມຄົນກັບມືກ້ອງມັນບໍ່ໄດ້. ໂດຍ. ມີແຕ່ວ່າເບົາຝົນຊິເອົາມາແລ້ວກໍມາສົ່ງຈັກໜ້ອຍຢູ່ນີ້ເນາະ. ໂດຍ ໂດຍ. ແນວນັ້ນລະ ຂຸດເບິດມື້ເນາະ ວ່ານີ້ ຂີ້ຫີນມັນຂຸດຍາກເດ້. ໂດຍ. ເບົາຝົນບໍ່ຮູ້ວ່າມື້ນີ້ຊ່າງບໍ່ໄດ້ມາ ບໍ່ໄດ້ເຂົ້າກຸ່ມມື້ນີ້ ກໍເລີຍບໍ່ອັນປານໃດ ກໍຂໍໂທດຂໍອະໄພເນາະ ແຕ່ກໍບໍ່ເປັນຫຍັງ ເບົາຝົນຕັ້ງໃຈມາຫານ້ອງເດີມມື້ນີ້. ໄປຫານັ່ງນີ້ກ່ອນ. ໂດຍ. ຈັກຊິອັນ ນັ່ງລົມກັນຢູ່ນີ້ແຫຼະ. ຂັ້ນຕອນທຳອິດເນາະພີ່ນ້ອງ ຂຸດຂຸມ ແລ້ວກໍຖອກເສົາ. ຊິຖອກເສົາບໍ່ ຫຼືຊິຊື້ເສົາແບບສຳເລັດຮູບ? ຊື້ເຫຼັກ. ຊື້ເຫຼັກ. ໃສ່ເຫຼັກຊື້ມາແລ້ວບໍ່? ຍັງ. ຍັງ. ເຫຼັກຄືບໍ່ຊື້ເປັນເສົາເລີຍ ແບບເສົາປູນຫັ້ນນະ? ບໍ່ຮູ້ຄືກັນ. ມີສອງເສົາເດ້ ເຮົາຈັ່ງບໍ່ ໜ້າຈະບໍ່ເປືອງດອກ ຄິດວ່າ. ກໍບໍ່ຮູ້ຄືກັນເນາະ ແບບໃດທີ່ມັນປະຢັດ. ສອງເສົາເນາະ ເຮົາຊິຖອກເອງບໍ່ ເຮັດເສົາເອງບໍ່ ຫຼືວ່າແບບຊື້ເສົາແບບທີ່ວ່າເພິ່ນເຮັດສຳເລັດແລ້ວນະ ແລ້ວກໍມາຕັ້ງ. ແຕ່ວ່າ FC ຄອມເມັນເນາະ ແບບໃດດີ ຊື້ແບບເປັນເສົາບໍ່ ຫຼືວ່າຊິຊື້ປູນມາຖອກເອງ. ສຳລັບເຮືອນຄົວນ້ອງເດີມເພິ່ນ ຊາຍນີ້ຫຼາຍເຕີບເລີຍ ໜ້າຈະເຫຼືອເນາະ ເບິ່ງ. ໂດຍ. ບໍ່ເຫຼືອບໍ່? ບໍ່ຮູ້ຄືກັນ. ຈະໄດ້ຊ່າງແດງເພິ່ນເຫັນນັ້ນແຫຼະ ຕົກໃຈບໍ່? ຫຼາຍບໍ່ເພິ່ນວ່າ? ຫຼາຍ. ຈັກຄົນຊ່າງເພິ່ນມາເຮັດ? ເມື່ອວານບໍ່? ແມ່ນ. ມີແຕ່ຊ່າງແດງຄົນດຽວ. ຊ່າງແດງຜູ້ດຽວ. ໂດຍ ແຕ່ມື້ໜ້າອາດຈະຫຼາຍຄົນກໍບໍ່ຮູ້ຄືກັນ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຊົ້ານີ້? ທອດໄຂ່. ທອດໄຂ່ ຄູ່ມື້ເນາະ ທອດໄຂ່ນ້ອງເດີມ ກິນແຕ່ທອດໄຂ່ເນາະຊ່ວງນີ້. ໂດຍ. ໄຄແນ່ລະໄອ ບໍ່ປານໃດລະ ແຕ່ວ່າຂີ່ລົດຈັກມາຮູ້ສຶກໄອ ຢູ່ເຮືອນນີ້ບໍ່ເປັນຫຍັງເດ້. ແນວລົມໜາວ ແລ້ວກໍໄອ ເປັນລົມ ອັນນີ້ເສື້ອແມ່ເພັນເນາະ ອັນນີ້ໃສ່ມາອຸ່ນແດ່ ຄິດຮອດແມ່ກໍໃສ່ເສື້ອອັນນີ້ ສອງໂຕ ໂຕໜຶ່ງໂຕນ້ອຍ ແຕ່ວ່າບໍ່ເຫັນຈັກໃຜເອົາໄປໃສ່ ໂຕນີ້ໂຕໃຫຍ່ ອຸ່ນຢູ່. ລືມກໍໃສ່ຊຸດແມ່ ແມ່ເພັນເບິດ ມີແຕ່ເກີບກັບແມ່ເພັນ. ນ້ອງເດັ່ນໄປໃສ? ມີທຸລະ. ມີທຸລະ. ໂດຍ. ຢາກເມືອນຳບໍ່? ຢາກ. ເມືອພຸ້ນໃດ. ໂດຍ. ລົດມີຄັນດຽວເດ້ ເອົາລົດຈັກມາ. ບ່າວຝົນກໍຖ້າລົດແຕ່ເຊົ້າຫັ້ນນະ ຄັນບໍ່ມາແຕ່ເຊົ້າແລະ ຢ້ານ ຄົງຄິດວ່າຊ່າງເພິ່ນມາເຮັດຫັ້ນນະ ຢ້ານບໍ່ທັນເດ້ ນ້ອງເດີມຊິເຮັດກອກເຮັດກິນ. ໂດຍ. ເຮັດ 10 11 ໂມງເຂົ້າມາແຕ່ທ່າແຕງ ພໍດີລົດອອກມານີ້ ລົດຜູ້ນີ້ ພໍດີຢືມລົດມືກອງເນາະ ມານຳກັນ ແລ້ວກໍພໍດີລົດຮຸນໄດມາແຕ່ທ່າແຕງ ຊື້ອັນນີ້ຄືກັນ ເຂົາໄປແປງແລ້ວຊື້ດິນຊາຍ ດິນຊາຍນຳບ່າວເພິ່ນເຮັດເຮືອນມາ. ພໍດີແຕ່ກະເທີນນະ ມາເລີຍ ມານີ້ ບ່າວຕູນກະພຸ້ນແຫຼະ ບ່າວຕູນກະຫາບ່າວຝົນຢູ່ ໂທຫາບ່າວຝົນໃຫ້ໄປພຸ້ນແຫຼະ ໄປສົ່ງສັງກະສີຫ້ອງນ້ຳນ້ອງລອຍ ນ້ອງລອຍຢູ່ບ້ານແບງເນາະ ຜູ້ທີ່ວ່າພິການ ເຫັນຢູ່ບໍ່? ເຫັນ. ຜູ້ນັ້ນແຫຼະ ແຕ່ວ່າບໍ່ໄດ້ໄປນຳມື້ນີ້ ພໍມາຫາທາງນ້ອງເດີມ ແລ້ວກໍຊິເຮັດວຽກນ້ອງເດີມໃຫ້ມັນແລ້ວກ່ອນ ຊິຂົນໄມ້ຂົນຫຍັງຫັ້ນແຫຼະ. ເພາະວ່າທາງຊ່າງແດງເພິ່ນ ຄືມື້ນີ້ນະ ໄມ້ບໍ່ມາ ເພິ່ນກໍບໍ່ໄດ້ເຮັດວຽກ ເພາະວ່າຖ້າໄມ້ຢູ່ ຂໍໂທດຂໍອະໄພເນາະ. ບໍ່ທ່ວງບໍ່ທັນ ຈັກຊິເຮັດຈັ່ງໃດແລ້ວເນາະ ນ້ອງເດີມເນາະ. ໂດຍ. ຢຸດກ່ອນ ອົດ ມັນບໍ່ ອ່ະ ຊິປັດຊ່ອຍນ້ອງເດີມ ໄປ ມີຫຍັງໃຫ້ຊ່ອຍບໍ່? ມາ ຊິປັດ ໂຕນີ້ແມ່ນບໍ່ ເຄ້ກນ້ອງເດີມບໍ່ນີ້? ບໍ່ ນ້ຳອັນນີ້ໃຜ? ໂຕນີ້ບໍ່ແມ່ນບໍ່? ອ້າຍນ້ອຍ. ວ່າຊິມາເຮັດຂອງກິນຊ່ອຍນ້ອງເພິ່ນ ຄິດວ່າມັນບໍ່ທ່ວງບໍ່ທັນຫັ້ນນະ ຢ້ານວ່າ ເອົາ ໃຫ້ນ້ອງເດີມຕຳໝາກແຕງບໍ່ ຫຼືວ່າທອດຊີ້ນ ແລ້ວກໍ ຫຼືວ່າຊິຕຳໝາກແຕງ. ເກີບຜູ້ໃດນີ້? ເກີບເຂົາ. ເກີບ ເອົາຈູດ. ແຕ່ໃສ ແຕ່ໃດເຂດດິນນ້ອງ? ນີ້ ໝາກນີ້ບໍ່? ໂດຍ ແຕ່ກົກຕົວນີ້ ນັ້ນນີ້. ທາງຊ່າງເພິ່ນຈັ່ງນັ້ນກໍແປັບພຸ້ນແຫຼະ ໄປເຮືອນບ່າວຕູນແດ່ ເຮືອນນ້ອງເດີມແດ່ເນາະ. ທາງຊ່າງແດງເພິ່ນກໍໄດ້ຊ່ອຍທາງນ້ອງເດີມ ແລະ ທາງບ່າວຕູນ ບໍ່ທ່ວງບໍ່ທັນຄືກັນເພິ່ນ. ແຕ່ວ່າຢາກຊ່ອຍ ຈຳເປັນ ຢາກຊ່ອຍທາງນ້ອງເພິ່ນ. ວຽກຫຼາຍຄືກັນ ຊ່າງແດງ. ນີ້ໆ ຊິຕິດຢູ່ນີ້ບໍ່? ຊິຈຸດຢູ່ນີ້ບໍ່? ຈຸດເບິ່ງຫັ້ນ. ເອົາໄປຖິ້ມກ່ອນ ແລ້ວຈະມາເອົາ. ສະອາດສະອ້າງ ແລ້ວບໍ່ຈັກຊິປັດບ່ອນໃດ. ໄຟລຸກ ແຕກກະເອີຍ. ອໍ ຊິຈຸດ ເນາະ. ບໍ່ມີນ້ຳມັນບໍ່? ຈູດບາດດຽວ. ໂອ້ ລຸກເສີຍ. ລຸກບໍ່? ລຸກ. ບໍ່ເຮັດລົມ ບໍ່ທັນລຸກເນາະ ລຸກນະ. ຈັກ ພໍດີມື້ໜຶ່ງບໍ່ ເພິ່ນຂຸດອັນນີ້ ຄາວດຽວບໍ່? ຄາວດຽວ. ບໍ່ຮູ້ວ່າເປັນໂໝດແບບໃດເນາະ ທາງຊ່າງເພິ່ນ. ບ່າວຝົນກະມີແຕ່ວ່າຖ້າລຸ້ນ ຖ້າຕິດຕາມເນາະ ທາງຊ່າງເພິ່ນຈະເຮັດແລ້ວມັນອອກມາແບບໃດເນາະ. ແບບໃດກໍໄດ້ຕິ ນ້ອງເດີມ? ໂດຍ ແບບໃດ ແບບໃດກໍໄດ້. ແບບໃດກໍໄດ້ເນາະ. ໂດຍ. ໜ້າຈະງາມແຫຼະ ຕາມເບິ່ງ ມັນແບບປະກົບກັບຫ້ອງນ້ຳເລີຍ. ໜ້າຈະແມ່ນນີ້ແຫຼະ ແຊກອອກມາຕົວນີ້ ແຕ່ເຮືອນນີ້ ອັນນີ້ ຄວັນໄຟໄປນັ່ງຢູ່ພຸ້ນ. ຊັບນ້ອງເດີມບໍ່ນີ້? ບໍ່ ຊັບມືກ້ອງບໍ່? ໂດຍ. ມື້ວານແມ່ກໍໂທຫາຢູ່ ແຕ່ວ່າອ້າຍຢູ່ພຸ້ນ ຢູ່ຈຳປາສັກ ໄປເອົາທີມງານຫັ້ນແຫຼະ ໄປເອົາໝູ່ບ່າວຝົນ ທີ່ວ່າເຮັດວຽກ ທີ່ວ່າບ່າວຝົນເຄີຍໄດ້ຖ່າຍຢູ່ ເຮັດວຽກກ່ຽວກັບເພດານເນາະ. ພໍດີມາຮອດທ່າແຕງກໍຄ່ຳນະວານ ກໍໄດ້ທັກຫາແມ່ຢູ່ ຮອດທ່າແຕງແລ້ວເດີ ເພິ່ນວ່າ. ເພິ່ນກໍເລີຍໂອນເງິນມາໃຫ້ບ່າວຝົນ ຊື້ຈຳນວນ 500 ບາດ. ໃຊ່ລະເງິນ ບໍ່ແມ່ນ ທາງແມ່ເພິ່ນ. ບ່າວຝົນກໍຊິໃຫ້ນ້ອງເພິ່ນ ນ້ອງເດີມ ເຕີມນ້ຳມັນລົດເລີຍ ບັດໄປເອົາແຟນ. ບໍ່ໄດ້ລະ ເປັນຫຍັງ ເພາະວ່າແມ່ເພິ່ນໂອນໃຫ້ບ່າວຝົນ 500 ບາດ 500 ເພິ່ນຝາກນ້ອງເອົາ. ລັອກລະຫັດໄດ້ເລີຍ ມືກ້ອງ 88498 88498. ເຄື່ອງຄິດເລກຢູ່ໃສ? ຮະ? ດັບ ສຸດເລີຍເດ້ ແຕ່ຟັງກິນເນາະ 500 ເບິ່ງເຂົາມີເນັດບໍ່? ບໍ່ມີບໍ່? 500 ຄູນ ໜ້າຈະ 670 ບໍ່? ບ່າວຝົນກໍບໍ່ໝັ້ນໃຈປານໃດ ເພາະບ່າວຝົນໃຫ້ນ້ອງເພິ່ນເອົາເນາະ ອອກຕະຫຼາດມື້ນີ້ 335,000 ແລ້ວກໍຊີ້ນເນື້ອໝູ ຫຼືວ່າຊີ້ນໝູຫັ້ນລະ ໂລເທົ່າໃດເດ້ເພິ່ນຊື້ ກໍບໍ່ໄດ້ຖາມ ແຕ່ວ່າມັນຈະແພງກວ່າ ເພາະເຮົາໄປຊື້ຢູ່ໃນຫ້າງມິນິມາດ ຫຼືວ່າຢູ່ ຊິວ່າແນວໃດວະ ຢູ່ມິນິມາດຫັ້ນແຫຼະ ແບບມັນເຂົ້າຫ້າງ ມັນຈະແພງກວ່າຊີ້ນຢູ່ຕະຫຼາດ. ຊີ້ນແບບເນື້ອມີແຕ່ຊີ້ນຫັ້ນນະ ບໍ່ມີກະດູກ ບໍ່ມີຫຍັງ ບໍ່ມີນ້ຳມັນ ມີແຕ່ຊີ້ນ. ໂລໜຶ່ງບໍ່ຮູ້ຄືກັນ ເບິ່ງ ເພາະວ່າບ່າວຝົນຝາກເຂົາຊື້ເລີຍ ເຂົາເຫຼືອເງິນກໍປະມານ 100,000 120,000 ໄປ 150,000 130,000 130,000 ພໍດີ 174,000 ເນາະ. ແຕ່ວ່າບ່າວຝົນໄດ້ຊື້ອັນນີ້ມານຳ ຊື້ໝາກແຕງ ຊື້ນີ້ແຫຼະ ເອັມຫຼອກ ເອັມຮ້ອຍ ພໍດີຍັງເຫຼືອເທົ່ານີ້ເນາະ 134,000 ກໍຊື້ຊີ້ນນຳ. ເອົາເດີມເອົາໄວ້ຊື້ສິ່ງທີ່ມັນຈຳເປັນຫັ້ນແຫຼະ. ຂອບໃຈຫຼາຍໆເດີ. ຈັ່ງໃຫ້ຊ່າງເພິ່ນມາເຮັດ ບາງເທື່ອທີມງານບໍ່ໄດ້ເຂົ້າມາກໍໄປຊື້ຕຳໝາກຕອກ ໂດຍ ໝາກແຕງເພິ່ນ ເພິ່ນກິນ. ຄືອັນນີ້ຄັນຈະກິນກໍກິນ ຕຳກິນ ໂດຍ ກັບອ້າຍ ກັບນ້ອງເດັ່ນ ບໍ່ແມ່ນອ້າຍເນາະ. ໂດຍ. ໝາກເລັ່ນກໍໄດ້ຊື້ຢູ່ ບັກທຽມ. ອັນນີ້ມີແຕ່ຊີ້ນ ໃນຊີ້ນສົດໆເລີຍເດ້. ໂດຍ ໝາກເລັ່ນມີ. ອໍ ມີແລ້ວນະ ໂລໜ້າຈະປະມານ 100 ກວ່ານີ້ແຫຼະ ຕາມບ່າວຝົນຄິດ 100 ກວ່າບາດ 100 ປາຍໆ ແກ່ໆນີ້ແຫຼະ ປະມານ ຖ້າຕີເປັນເງິນກີບກໍໜ້າຈະຮອດແສນ ບໍ່ຮູ້ວ່າ 70-80 ປະມານນີ້ແຫຼະ. ບ່າວຝົນຝາກນ້ອງຊາຍເພິ່ນຊື້ເນາະ ເພາະນ້ອງເພິ່ນອອກຕະຫຼາດ ແລ້ວກໍໄດ້ເອົາ ໄດ້ສົ່ງສະລິບເງິນເພິ່ນໄປເອົາ ແລ້ວກໍຊື້ ທີ່ເຫຼືອແມ່ນກໍມາໃຫ້ທາງນ້ອງເດີມເພິ່ນຄືເກົ່າເນາະ. ຊື້ຍາມຈຳເປັນຫັ້ນແຫຼະ ຊ່າງເພິ່ນມາເຮັດວຽກເຮັດງານ. ໂດຍ ເທື່ອທີມງານເຮົາບໍ່ໄດ້ມາຖ່າຍມາຫຍັງກໍຊື້ເພິ່ນກິນ ອີ່ຫຍັງແລ້ວແຕ່ນະ ຂອງກິນ ໂດຍ ຂອງຢາກ. ດຽວຈັກໜ້ອຍບ່າວຝົນກໍມາສົ່ງໄມ້ທາງນ້ອງເພິ່ນ. ໄມ້ຫຼາຍບໍ່? ໄມ້ບໍ່? ແມ່ນ ປະມານຈັກແຜ່ນ? ໄປເອົາບໍ່? ແມ່ນ. 30 ແຜ່ນ. 30 ແຜ່ນ ໄມ້ແປ້ນບໍ່? ໂດຍ. ໜ້າຈະຂຶ້ນຢູ່ຂ້ອຍນະ ຢ້ານວ່າຄັນມັນຫຼາຍແລ້ວກໍບ່າວຝົນກໍຊິຂີ່ພຸ້ນແຫຼະ ທາງທ່າແຕງ ແຕ່ວ່າຄັນມັນບໍ່ຫຼາຍປານໃດກໍຊິຂີ່ທາງນີ້ ເພາະວ່າທາງນີ້ມັນຈະຂຶ້ນຄ້ອຍເນາະ ຄ້ອຍສັ້ນ ມັນອັນຕະລາຍເນາະ ຖ້າວ່າມັນນ້ຳໜັກມັນກໍບໍ່ຂຶ້ນ ລົດ ໂດຍ ລົດເກົ່າແຫຼະ ລົດຮຸນໄດ ບ່າວຝົນ. ພີ່ອ້າຍຢູ່ເຮືອນບໍ່? ຢູ່. ດີນະ. ຊິລອງໄປເບິ່ງຫຼານ ຢາກຊວນ ວ່າຢາກໄປເບິ່ງ. ອັດຊາມໄປບໍ່? ບໍ່. ອັດຊາມໄປ. ພໍດີຢາງລົດຮົ່ວ. ລົດຜູ້ໃດ? ຄັນອັດຊາມເລີຍ ຊິຊວນຫຼານ ຄັນຫຼານວ່າງ. ຫຼານຜູ້ໃດ? ຫຼານຢູ່ເຮືອນ ໂຕ ເຮືອນໃຜ? ໂຕດິງຊິວບ່າວ. ອໍ ເພາະບ່າວຝົນກໍບໍ່ຮູ້ ຄິດວ່າຊິມື້ນີ້ບໍ່ທັນແລ້ວເອົາໄມ້ຫັ້ນນະ ຄິດວ່ານະ. ໂດຍ. ເພາະວ່າທາງຊ່າງຊິເອົາຂອງກິນມາກ່ອນນີ້ ເພິ່ນຟ້າວນະ ທາງຊ່າງຢ້ານວ່າຊ່າງຫິວເຂົ້າ ເພິ່ນມາປຶບ ບໍ່ເຫັນຊ່າງ ທີ່ແທ້ທາງເພິ່ນກໍຖ້າໄມ້ ແຕ່ວ່າບ່າວຝົນກໍບໍ່ໄດ້ໄປເອົາ ແຕ່ຕອນແລງລະບ່າວຝົນຈຶ່ງຊິມາສົ່ງທາງນ້ອງເພິ່ນເນາະ. ໂດຍ. ອັນນີ້ກໍເປັນຂອງແມ່ພິມ. ໂດຍ. ໂອນເງິນມາໃຫ້ບ່າວຝົນຊື້ ແຕ່ວ່າຝາກນ້ອງຂອບອົກຂອບໃຈແມ່ເພິ່ນ. ກະຂອບບຸນຂອບຄຸນເດີ ທາງແມ່ພິມ ແມ່ຮັກນ້ອງດື່ມ ທີ່ສະໜັບສະໜູນທຸກສິ່ງທຸກຢ່າງ ກໍຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ປະສົບຜົນຄວາມສຳເລັດ ປາດຖະໜາສິ່ງໃດໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ຂອບອົກຂອບໃຈຫຼາຍໆ ທາງອ້າຍສາຍຝົນນຳ ກະຮັກ FC ທຸກໆທ່ານເດີ ແລະ ຮັກຜູ້ໃຫຍ່ໃຈບຸນທຸກໆທ່ານ ແລ້ວກະຄິດຮອດຮັກແພງແມ່ໆທຸກໆຄົນເດີ ຮັກແພງຄືເກົ່າ. ໂດຍ ຂອບໃຈ ຂອບໃຈ. ຈັກນາທີແລ້ວມື້ກໍ ໂອເຄ ພີ່ນ້ອງ ຕອນນີ້ບ່າວຝົນກໍໄດ້ມາຢ້ຽມມາຢາມທາງນ້ອງເພິ່ນ ແລ້ວກໍໄດ້ມາອັບເດດໃຫ້ພໍ່ແມ່ຜູ້ໃຫຍ່ໃຈບຸນໄດ້ເບິ່ງເນາະ ວ່າເຮືອນນ້ອງເດີມໄປຮອດໃສແລ້ວ. ແຕ່ວ່າວານນີ້ທາງຊ່າງເພິ່ນກໍໄດ້ຂຸດຂຸມສອງຂຸມ ແລ້ວກໍຊ່າງເພິ່ນກໍຕອນນີ້ບໍ່ໄດ້ມາເນາະມື້ນີ້ ເພິ່ນຖ້າໄມ້ ດຽວບ່າວຝົນເມືອແຕ່ນີ້ ບ່າວຝົນກໍຈະເອົາໄມ້ມາສົ່ງ. ໂດຍ. ແຕ່ວ່າໃຫ້ມັນໄດ້ມື້ນີ້ ບໍ່ຮູ້ວ່າໄວຫຼືຊ້າຫັ້ນແຫຼະ ປະມານນັ້ນແຫຼະ. ໂດຍ. ບ່າຍໆພຸ້ນແຫຼະ ບາງເທື່ອກໍ 2 ໂມງ 3 ໂມງປະມານນີ້ ແຕ່ກໍຕ້ອງມາມື້ນີ້ ຫຼືວ່າຊ່າງເພິ່ນບໍ່ເຂົ້າມາບໍ່ມື້ນີ້? ບໍ່ຮູ້ຄືກັນ. ຫຼືວ່າເພິ່ນຊິເຂົ້າມາບໍ່? ບໍ່ຮູ້. ບໍ່ມີເບີບໍ່? ບໍ່ ແຕ່ນ້ອງເດີມມາເຂົ້າຫຼາຍ ຫຼາຍເຕີບ. ເອົາ ບໍ່ໄດ້ປະສານບໍ່ວານນີ້ກັບອ້າຍເພິ່ນ? ບໍ່ໄດ້ບອກເພິ່ນບໍ່ແນວໃດ? ເພິ່ນວ່າແນວໃດ? ບໍ່ໄດ້ວ່າຫຍັງ? ບໍ່ໄດ້ວ່າຫຍັງ ນ້ອງເດີມຄິດວ່າຊ່າງຈະມາ. ເລີຍມາເພື່ອ ທາງແມ່ພິມເພິ່ນຕິດຕໍ່ຢູ່ບໍ່? ໄດ້ເຊັດຫາຢູ່ບໍ່ທາງຊ່າງແດງ? ຕອນມື້ວານຕິດຕໍ່ ແຕ່ມື້ນີ້ບໍ່ຮູ້ຄືກັນ. ອໍ ໂດຍໆ ໄດ້ແລ້ວຊັ້ນ ດຽວບ່າວຝົນເອົາໄມ້ມາສົ່ງ ແຕ່ມັນໄດ້ມື້ນີ້ຊະ ເພາະວ່າທາງຊ່າງ ຄັນວ່າຊ່າງເຂົ້າມາ ບ່າວຝົນກໍຊິເອົາມາໄວ ຖ້າວ່າຊ່າງບໍ່ມາກໍຈະໄດ້ກໍໃຫ້ມັນໄດ້ມື້ນີ້. ເອົາ ໂອເຄ ພໍ່ພີ່ນ້ອງ ບ່າວຝົນກໍບໍ່ມີຫຍັງມາຝາກທາງນ້ອງເພິ່ນ ກໍຄືອັນນີ້ແຫຼະ ບໍ່ແມ່ນຂອງບ່າວຝົນເອງເນາະ ເປັນຂອງຜູ້ໃຫຍ່ໃຈບຸນ ກໍຄືແມ່ພິມຫັ້ນແຫຼະ. ກ່ອນອື່ນໝົດກໍບ່າວຝົນກໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກໆຄົນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ແລ້ວກໍພິເສດກໍຂອບໃຈແມ່ໆທັງຫຼາຍ ແລ້ວກໍແມ່ພິມເນາະ ທີ່ວ່າໄດ້ໃຫ້ບ່າວຝົນມາເປັນສະພານບຸນໃນມື້ນີ້ ແລ້ວກໍໄດ້ໄວ້ເນື້ອເຊື່ອໃຈທາງບ່າວຝົນເນາະ. ແມ່ພິມກໍເປັນແມ່ຮັກຂອງບ່າວຝົນອີກຄົນໜຶ່ງ ເພາະວ່າບ່າວຝົນກໍຖືວ່າເລີ່ມຕົ້ນທຳອິດກໍໄດ້ຮູ້ຈັກທາງແມ່ໆເພິ່ນແຫຼະ ຫຼາຍໆຄົນເນາະ ບໍ່ວ່າຈະເປັນແມ່ພິມ ແມ່ເພັນ ແມ່ພຽນ ແມ່ຕິວ ແມ່ລິນ ແມ່ກັນຍາວີ ເພາະວ່າທາງແມ່ໆເພິ່ນກໍໄດ້ຊັບພອດ ໄດ້ຊ່ວຍເຫຼືອທາງບ່າວຝົນຄືກັນເນາະ. ບ່າວຝົນຂໍອວຍພອນໃຫ້ແມ່ໆທັງຫຼາຍ ຫຼືວ່າແມ່ໆທັງໝົດ ຈົ່ງຢູ່ເຢັນເປັນສຸກເນາະ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນເດີ ໃຫ້ລ່ຳໆລວຍໆ ເຮັດການງານໃດ ທຸລະກິດອັນໃດ ຂໍໃຫ້ລາບລື່ນ ໃຫ້ປະສົບຜົນສຳເລັດໃນທີ່ການງານຕ່າງໆເນາະ. ສຸດທ້າຍທ້າຍສຸດ ບ່າວຝົນຂໍອວຍພອນໃຫ້ແມ່ຈົ່ງມີສຸຂະພາບແຂງແຮງ ແລະ ອາຍຸໝັ້ນຂວັນຍືນເດີ ສາທຸ. ໂອເຄ ຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.